ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ສັ່ງຍຳກັບເອີມົນມາກິນມື້ວານນີ້ ຕຳເຂົ້າໂພດກຸ້ງສົດ ປ່ຽນໃຈ ມື້ນີ້ມີຍຳ ກໍເລີຍເອົາຍຳມື້ນີ້ພີ່ນ້ອງເອີຍ. ອັນນີ້ເປັນຂອງ FC ເອີມົນ ເພິ່ນອຸດໜູນເອີມົນມື້ວານນີ້ເດີ ແຕ່ອ້ນນະອຸດໜູນເອື້ອຍໄປແລ້ວ ກິນໄປແລ້ວ ກໍເລີຍບໍ່ອັນນັ້ນ ກໍເລີຍວ່າເອົາເປັນມື້ອື່ນເດີເອີມົນເດີວ່າ. ແມ່ນ ກໍເລີຍໄດ້ມາກິນມື້ນີ້ ກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນອຸດໜູນໃຫ້ກິນເດີ. ຕາແຊບຂະໜາດເລີຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ຖືກຫວຍລວຍເບີເດີ. ອຸດໜູນໃຫ້ກິນກໍໄດ້ ຂອບພະຄຸນຫຼາຍໆ. ແລ້ວກະອຸດໜູນແມ່ເຖົ້ານ້ອຍ ຂອງພໍ່ວັນພີ່ນ້ອງ. ອັນນີ້ໄສ້ກອກ ເອົາອອກກ່ອນລູກ. ໄສ້ກອກເນາະພີ່ນ້ອງເນາະ ອຸດໜູນນຳແມ່ເຖົ້ານ້ອຍພີ່ນ້ອງເອີຍ. ມາໂຕມາກິນເຂົ້າມາລູກມາ. ຫຼາຍກໍຫຼາຍ ມີແຕ່ແນວແຊບ ແລ້ວຈະບໍ່ມີເງິນ ມີແຕ່ແນວຢາກ. ເອົາ ສຸຂ້ອຍເຮັດແນວກິນແຊບ ແລ້ວມີຜູ້ໃດແຊບ. ເພາະວ່າເພິ່ນບໍ່ມີເງິນນະ ມີ ມາໂຕມາ ແຕ່ແນວຢາກ. ນີ້ແຫຼະ ບໍ່ໄດ້ໄປຊື້ໝ່ອງອື່ນ ມີໃກ້ເຮືອນເຈົ້າຂອງ ເນາະ ໄຂ່ຫຼອກໄຂ່ລູກກໍມີ. ມາກິນເຂົ້າມາບັກຫຼ້າ ກິນເຂົ້າມານັ່ງນຳແມ່. ມັນຄັກແລ້ວນະ. ຕູດມາພີ້ລະລູກ ຕູດມາໃກ້ແມ່. ມາໂຕກິນເຂົ້າກັບປີ. ຢ່າລືມດັກເນາະ ດັກຄືນ້ຳແຂງເດ້. ໝົດແລ້ວນີ້ ໝົດແລ້ວ. 6 ໂມງ ມາແຕ່ເຊົ້າ ມາຮອດ 6 ໂມງເນາະ ມາເນາະ. ແຊບ ປີ້ງໝູເນາະ. ປີ້ງໝູແຊບໆ. ສວຍກັນເຮັດໄດ້ ເຮັດຄໍຫຼໍ່ໂຕຜູ້ດຽວ ຄົນອື່ນເຂົາເຮັດຄໍຫຼໍ່ອອກ. ສະບາຍດີພີ່ນ້ອງ ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນອຸດໜູນໃຫ້ເດີພີ່ນ້ອງເດີ. ຍັງຊ້າກວ່າຂ້ອຍ ຢ່າເວົ້າຫຼາຍນະ ຂ້ອຍຍັງຮຽບຮ້ອຍລະ. ຂ້ອຍຕື່ນ 8 ໂມງ 7 ໂມງເຄິ່ງກໍໄປຕະຫຼາດ 8 ໂມງ. ພໍມາຂ້ອຍກໍລ້າງຜັກລ້າງຫຍັງ. ເມືອມັນແທ້ວ່າທ້ອງນີ້ ເອົາໄປກິນກ່ອນໄວ້ ໄປໄວ້ ພວກໃຄເດີ ພວກ ຊື້ໝາກເລັ່ນ ຊື້ໝາກເລັ່ນ ຊື້ໝາກນາວ ໄປ ໂອ້ຍ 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 ໂອ້ຍ. ໄຂ່ກໍຕົ້ມຢູ່ແລ້ວບໍ່ ເບິດແລ້ວບໍ່ໄຂ່? ຍັງຢູ່. ປີ້ງໝູແຊບໆ. ແຊບເອີຍ ແຊບເນາະ ແຊບ ແຊບ ບໍ່ໄດ້ເຮັດເຜັດນະ ບໍ່ໄດ້ເຮັດເຜັດຈັກເນາະ. ຍຳນີ້ຫາ ຖ້າມັນເຜັດແລ້ວສຸດຍອດ ມັນບໍ່ເຜັດ ເພາະວ່າເພື່ອລູກເດ້. ແມ່ນລະ. ຄັນ ໝູປີ້ງກໍມີແກງຢູ່ເດ້ ເວລາລູກເຮັດ ອ້າວ ງົວນີ້ເນາະ ເອົາ ງົວ. ແຕ່ບອກວ່າເຮັດຕັ້ງແຕ່ມື້ວານນີ້ ມັນຈະດຽວ ເຮັດແລ້ວ ໄປແລ້ວ ດຽວເນາະ ແມ່ ເຂົ້າກໍແລ້ວເລີຍ. ນ້ຳກົກຊື້ໄວ້ ມັກກິນ ມັກເຫັນກິນໃນຖົງແດງ ເຫັນບໍ່? ບໍ່ຢາກໃຫ້ເອົາໂຕເຫັນ ເອົາໂຕເຫັນມັນອັນນັ້ນ. ຢ່າລູກ ໂນ ໂນ ມາພີ້ມາ ໂນ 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 ນີ້ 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 ອັນນີ້ ນີ້ ອັນນີ້ ນີ້ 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 ອັນນີ້ຈີ້ໄດ້ນີ້ນະ ຈີ້ໄດ້ນີ້ ໄວໆ ໄວ ມັນມີຄົນຊິໄປແດ່ເນາະ ເຫັນບໍ່ ກໍຈະເຂົ້າມາ ໂຕມັນບໍ່ໄດ້ ມັນເຕີບໂຕ ມັນແຕກກໍນ້ຳລົງໄປໝົດແລ້ວ ມັນຊອກກິນຕື່ມ. ອັນນີ້ ຊິປີ້ງໝູ ປີ້ງໝູແຊບເນາະ ພໍດີເນາະ. ແຊບບໍ່? ບັກບອນ ມຶງບໍ່ມີເກີບໃສ່ ມຶງໄປໃສ່ບອນ ຄືເຫັນໃສ່ເກີບ. ກ່ອນນະ ຢ້ານເຈົ້າຢຽບເຫຼັກຕະປູ ເຈົ້າຍ່າງໄປຫັ້ນນະ. ໃສ່ເກີບເດີ ນ້ອງກໍພໍນ້ອງ ອ້າຍກໍພໍອ້າຍ. າບອກໃສ່ເກີບຕະຫຼອດ ເອີມົນເອີຍ. ປາມຶງມາຟາດ ມັນເວົ້າຍາກ ຟາດມັນເດີ ເອີ ຟາດໂລດ. ເຈັບບໍ່ແມ່ ຕີມື້ເຊົ້າ? ເຈັບ ເຈັບ. ເຮົາອະພະຍາຍາມໃສ່ເກີບໃຫ້ແມ່ເດີລູກເດີ ພະຍາຍາມໃສ່ເກີບໃຫ້ແມ່ເດີ ຄືເກົ່າ. ຖ້ານ້ອງບໍ່ໃສ່ເກີບມັນລຽນແບບ. ເອົາໃນແລ້ວ ເລີກຄລິບແລ້ວ ແລ້ວເຂົາໄປໂຕຄລິບແລ້ວບັດນີ້ເນາະ ໄປຢູ່ລູກແລ້ວແຫຼະ ແລ້ວກໍອອກມາໃໝ່. ແມ່ນດຽວກໍລົງເລີຍ ເນາະ ດຽວກໍລົງ. ເອົາໂຈ້ ໄປເດີ ເຈົ້າເລີຍ ພໍ່ເອີຍ ພໍຢູ່ ພໍ ເອົາເງິນໄປຫາ ເອົາໄປເດີ 40 ເອົາໃສ່ ແຊບ ເຈົ້າກິນຂອງຂ້ອຍ ຂ້ອຍກິນຂອງເຈົ້າ. ແມ່ນລະ. ຂາຍເອົາເງິນ ເຈົ້າກໍຂາຍ ຈະມີຫຍັງກໍເອົາມາຂາຍເນາະ ຈະຂາຍ ນ້ອຍກໍວ່າ ປ້ານາງລະຍັງຄັນມາເອົາຢູ່ ຊິເອົາຕຳພ້ອມ ຊິເອົາຕຳຫຍັງ. ມັນກາຍມັນຕ້ອງໄປ ເພາະວ່າທາງຜ່ານມັນແມ່ນ ມັນກາຍ. ຕ້ອງໄປຊື້ອັນນັ້ນນະ ໂອ້ຍ ເອົາອັນຈຸເມຍຊິຂາຍຮອດ ຄ່ຳແລ້ວຊິເປີດຂາຍ ເນາະ. ຊື້ນະ ຊິໃຫ້ດອກເງິນຊື້ນ້ຳປ້ອນ. ເອີ ນັ້ນ ນັ້ນ ເຂົາກໍວ່າຊິໃຫ້ດອກ ໃຜກໍຢາກ ໂອ້ຍ ຊື້ຫຍັງເດ ຊື້ນ້ຳປ້ອນ. ເອົາ ບັດເຮົາຢາກ ເຮົາກໍຍັງຕັກເອົາເນາະ. ເອີ ເຂົາຊື້ ກໍໄປຊື້ມາຂາຍເລີຍເນາະ. ເອີ ໄດ້ຊື້ເນາະ. ເອີ ນີ້ແຂກມັນໃຫຍ່ເອົາ. ແມ່ນຫຍັງດອກ ບັດຢາກ ບັດນ້າສາວເຮົາຂໍນີ້ເດີ ເຮົາຈະຊື້ມາດອກ. ໄປຊື້ໂລດເລີຍ. ມັນມີນ້ຳຫຍັງບໍ່? ນ້ຳ ມັນຮ້ອນ ມັນຮ້ອນ ນ້ຳສະປາຍ ໃຜກໍຢາກ ນ້ຳສະປາຍ ນ້ຳສົ້ມ ນ້ຳເປັບຊີ ນ້ຳແດງ ນ້ຳສົ້ມຊະໜ້ອຍ ເອົາມາ. ບັກນີ້ລະກິນ ສອງແກ້ວ ສອງແກ້ວ ເພິ່ນຍັງເຮັດໃຫ້ກັນ ກໍ 40 ພັນລະອີໂອ້ຍ. ເອົາ ຜູ້ເອງກໍເຕັກເງິນຖືກເລກບໍ່ໄດ້ເລີຍ ເງິນ 30 ພັນ. ເອົາ ກໍໄດ້ເງິນຖືກເລກແລ້ວ ເງິນແສນປາຍແລ້ວ. ໄດ້ເງິນຖືກເລກ. ເວົ້າແລ້ວກໍຢ່າ ມຶງກໍວ່າກູເຮີ້ຍ. ເອີ ແລ້ວຈົກ ເງິນອອກ ເງິນເຂົ້າ ເຫັນບໍ່ ເປັນໜ້າໃກ້ຕານ້ອຍ ເຈົ້າເຫັນບໍ່ ເປັນໜ້າໃກ້ຕານ້ອຍຫະ. ຍັງບໍ່ໄດ້ຊື້ ຕິດຕໍ່ອີຈ່ອຍບໍ່ໄດ້ດອກ ກູຕິດຕໍ່ໄດ້ ກູໄດ້ເຕັມໆເລີຍມື້ຄືນ. ແມ່ນແຫຼະ ແລະໂທລະສັບມັນບໍ່ເປັນໃຈ ເຂົາຜູ້ໃດຊິຊື້ເລກ ມັນຕ້ອງເປັນແມ່ມັນ ມັນເຮັດຊິໃຈ. ໂອມົນ ບໍ່ແມ່ນເວົ້າແລ້ວບອກເລກຄິ້ວໆໄດ໋. ເອີ ມີຊັບສິດເດີ ເວົ້າແລ້ວມັນຊື້ໂລດ. ເຫັນບໍ່ເລກມື້ນັ້ນ 5665 ຂ້ອຍຊິຊື້ເທົ່ານັ້ນແຫຼະ ອອກອີ່ຫຼີ 65. ເອົາມາກິນ ເອົາມາສອງໄມ້. ເຈົ້າມີບຸນວາສະໜາໄດ້ນັ່ງກິນນອນ ບໍ່ໄດ້ເຮັດບໍ່ຫາຍ ເອີເນາະ ວຽກງານຜົວບໍ່ໄດ້ໃຫ້ເມື່ອຍ ເອີນະ ອຸ້ຍ ນ້ອງເອີຍ ຄືນັ່ງແຊັດເນັດກ່ອນເດີບາດນີ້ ປວດຫົວກໍພໍແລ້ວ ທ່ານຜູ້ຊົມເອີຍ. ມາແມ່ເອົານ້ຳໃສ່ໃຫ້ມາ ມັນເຜັດ ຖືກນ້ຳດຳ ນ້ຳມັນກໍໄດ້ເຂົ້າ ເອົາແມ່ ອັນນີ້ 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 ແມ່ເອົາແປ້ງນ້ຳໃຫ້ມາ. ເອົາໄປເລີຍ ອັນນີ້ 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 ມັນເຜັດ ເອີ ມົນລະບອກເລກຄິ້ວໄດ້. ແຊບ ແຊບ ແຊບ. ໂອ້ຍ ແລ້ວເຈົ້າມັນຫາກະພໍ້ເຂົ້າກັນດຽວ. ເອີ ເພື່ອນຳໄປ ໄກ່ກັບໝູແບບໃສ່ນຳກັນເລີຍ ລົດຊາດອັນດຽວກັນເດີ. ຄັນໝູແຊບ ກິນໄກ່ກໍແຊບ. ເອົາເງິນເຫຼືອ ຄື 5,000 ບໍ່? ໄປແວະເອົາຢາເຈົ້າຫົວໃຫ້ເອື້ອຍແລ້ວເດີ. ມາເອົາຢາເຈົ້າຫົວ ເຈົ້າອ້ນ ເຈົ້າອ້ນເຮັດເມຍ ພັກກະຈອກກະຕື່ນກ່ອນ ຮ້ານດຽວກັນເລີຍ ກະຕື່ນກ່ອນ ນັ້ນລະວ່າ ລາວເປັນຄົນເສືອກມາບອກເອື້ອຍວ່າ ຢາເຈົ້າຫົວເອື້ອຍເມຍ ແຊບເນາະ ກົວແຊບເນາະ. ແຊບບໍ່? ແຊບ. ແຊບ ແຊບ ລາວເຮັດເນາະ ຄົນເນາະ. ແຊບ. ເປັນຄ່ຳເປັນມືດແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ອັນນັ້ນຢູ່ ຍັງບໍ່ທັນໄດ້ເກັບຮ້ານປິດຮ້ານຢູ່ພີ່ນ້ອງເດີ. ຂາຍສາກ່ອນພີ່ນ້ອງ ຂາຍອີກສາກ່ອນ ໄປພາກັນເກັບຮ້ານ. ຂາຍກ່ອນເນາະ. ເອີ ມົນຂາຍດີຂະໜາດ ກ້ຽງມາລ້ານຕັນເລີຍພີ່ນ້ອງ. ໝົດແລ້ວເພິ່ນ ຍັງແຕ່ຕຳແຕງ ຄັນຍັງກໍໄດ້. ຂ້ອຍຍັງເຫຼືອໄຂ່ລູກ ເຫຼືອໝາກສາລີພີ່ນ້ອງເອີຍ. ຂ້ອຍຍັງໝົດ ຕູດໄກ່ກະຍັງ ຕຳເອັນກະຍັງ ຕຳລູກຊີ້ນກະຍັງ ຕຳໝູ ປີ້ງໝູກະຍັງ ໄຂ່ລູກກໍອັນນັ້ນ ຍັງໝົດ. ແຕ່ໄຂ່ອັນນັ້ນຫັ້ນ ເອົາລາ ໄປລະພີ່ນ້ອງເອີຍ ຄລິບນີ້ກໍລາລະເດີ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ ບາຍບາຍ. ເຮັດດີໆໂຕເອີຍ ແມ່ເມື່ອຍເດ້ ໂອ້ຍ ເສື້ອ.